ມີໝູຕາຍຢູ່ 20 ໂຕ ແລ້ວກະພາຍໃນ 2 ວັນ. ອາການທີ່ເຫັນຊັດນີ້ຄືໄຂ້ສູງເນາະ 41 42 ອົງສາ ແລ້ວກະມີອາການຫາຍໃຈຍາກ ແລ້ວກະໄອ ຜິວໜັງເປັນຕຸ່ມແດງ ເປັນສີຂີ້ເຖົ້າດຳ ບໍລິເວນຫູ ທ້ອງ ຂາເນາະ ມີເລືອດອອກທາງດັງ ແລະ ອາຈົມເປັນສີດຳ. ເຈົ້າຂອງຟາມບອກວ່າອາທິດກ່ອນໄດ້ນຳເອົາໝູຈາກຟາມອື່ນເຂົ້າມາລ້ຽງຮ່ວມ ໂດຍບໍ່ໄດ້ກັກກັນ. ນອກນັ້ນຍັງໃຊ້ເສດອາຫານຈາກໂຮງອາຫານມາປ້ອນໝູ. ສະພາບພາກສະໜາມນີ້ ທ່ານຖືກສັ່ງໃຫ້ຜ່າຊາກໝູສອງໂຕເນາະ ເພື່ອຫາສາເຫດ. ຂີດໜ້າສອງນີ້ ທ່ານມີຊຸດ PPE ຄົບ N95 ແວ່ນກັນຕານີ້ ຊຸດກັນເປື້ອນ ຖົງມືສອງຊັ້ນ ເກີບ ຢາງບູດ ບ່ອນຜ່ານີ້ກາງແຈ້ງ ຢູ່ຄອກໝູ ບໍ່ມີລະບົບດູດອາກາດ ຫຼື ໂຕະຜ່າທີ່ມີລະບາຍອາກາດ. ມີອຸປະກອນຜ່າ ມີດ ກະໄກ ແລ້ວກະເຂັມມັດພຽງພໍ. ກິດຈະກຳທີ່ທ່ານຈະເຮັດ ຜ່າຊາກ ເພື່ອກວດອະໄວຍະວະພາຍໃນຕັບ ຄືຄຳຖາມໜຶ່ງເນາະ ແລະ ພວກເຮົາລະບຸເນາະ ສິ່ງທີ່ເປັນອັນຕະລາຍ ແລະ ກຸ່ມສ່ຽງນີ້ ASF ເປັນຫຍັງຈຶ່ງເປັນ ASF? ໄວຣັສ. ເປັນຫຍັງຈຶ່ງເປັນ? ໝູເຈັບທ້ອງ. ເຈົ້າກໍບອກວ່າ ຂໍ້ມູນທີ່ຈະໄດ້ນີ້ນະ ພິຈາລະນາໃນຄອຍຟັງນີ້ນະ. ເຈົ້າ. ຈາກຂໍ້ມູນທີ່ເປັນປະຫວັດຮ່ອງຮອຍທາງການນີ້ ທາງໝູ່ເຮົາໄດ້ປຶກສາຫາລືກັນ ສົງໄສ ພະຍາດ SF ອະຫິວາໝູອາຟຣິກາ. ແລະ ພະຍາດນີ້ຫາບໍ່ຕິດຕໍ່ໃສ່ຄົນເນາະ ຕາມການລົງກັນໃນກຸ່ມເນາະ ແລະ ກຸ່ມສ່ຽງນີ້ເປັນກຸ່ມສ່ຽງສອງນີ້ນະ. ເວົ້າຕົວຈິງເດີ. ແລ້ວກໍມີໂອກາດຮັບເຊື້ອນີ້ໃຫ້ຄະແນນຢູ່ 3 ຍ້ອນວ່າເຮົາຜ່າຊາກນີ້ ແລ້ວກໍບໍ່ມີຜົນກະທົບນີ້ໜຶ່ງນີ້ ໂອກາດສຳຜັດນີ້ ມີໂອກາດຕິດເຊື້ອ. ບໍ່ແມ່ນ ໄປຊົນໄປເລີຍ ທາງນີ້ ທາງນີ້ເລີຍ. ຄະແນນລວມນີ້ ຄວາມສ່ຽງ ແລະ ການມີຄວາມ ມີຫຍັງ ມີລາຄາຄວາມໝາຍ ຄວາມໝາຍເນາະ. ຄະແນນລວມນີ້ ຄະແນນລວມນີ້ໃຫ້ສ່ຽງ 3 ເດີ ຕີລາຄາຄວາມໝາຍຄວາມສ່ຽງນີ້ຕ່ຳຫຼາຍຕໍ່ຜູ້ຜ່າຊາກ. ມາດຕະການທີ່ໃຊ້ໃນການຫຼຸດຜ່ອນຄວາມສ່ຽງນີ້ ບໍ່ໃຫ້ຜ່າຊາກຊາກຊາຍນີ້ ຫ້າມມີການເຄື່ອນຍ້າຍ ຫ້າມມີການຊື້ຂາຍ ແລ້ວກະກຳນົດເຂດເຝົ້າລະວັງ ແລະ ໂຄສະນາອອກວິທະຍຸ ແລະ ວ່າເຂດນີ້ເປັນເຂດລະບາດພະຍາດອະຫິວາໝູ. ກະຊິໝົດແລ້ວ ໂຕທີໜຶ່ງເນາະ.